ມື້ນີ້ກຳລັງຊິເດີນທາງໄປນານຈີ ທີ່ເຂົ້າໄປຄືເກົ່າຕິ ກຳລັງຊອກວິທີໄປ ຊິໄດ້ຈາກລາ ຕີເທຍ ເຈົ້າພາບແລ້ວ ໂອເຄ ນີ້ເດ້ ໃກ້ ຊິໄດ້ເຂົ້າໄປໃນເມືອງກໍ ໂອ້ ໄກໄດ໋ ບໍ່ແມ່ນໃກ້ໄດ໋ ນັ່ງຕໍ່ຫັ້ນຕໍ່ນີ້ໄປປະມານ 2 ຊົ່ວໂມງເນາະ ໄປໆ ຕອນນີ້ກໍຍັງເຊົ້າໆຢູ່ເນາະ ຕື່ນມາແຕ່ເຊົ້າເພື່ອຊິເດີນທາງໄປຕີເທຍ ແລ້ວກໍຊິໄປລົດໄຟຄວາມໄວສູງ ເພື່ອຈະເດີນທາງໄປນານຈິງ. ຕອນນີ້ເຈົ້າພາບເພິ່ນກໍມາສົ່ງ ຍັງສະລຶມສະລືຢູ່ ຊິໄດ້ຈາກລາລະ ບາຍບາຍ ເຈີກັນທີ່ນານຈິງ. ກັບມາສະຖານີເກົ່າ ກໍຈະນັ່ງລົດໄຟເຂົ້າໄປໃນເມືອງ ແລ້ວກໍໄປຊື້ປີ້ເດີນທາງໄປນານຈິງ ໄປກິນເຂົ້າເຊົ້າກ່ອນ. ແຊບບໍ່ເຂົ້າຕົ້ມຈີນ? ຕອນນີ້ເຮົາຢູ່ສະຖານີຊົງຈຽງຕ້າເຊ ເຊິ່ງວ່າເປັນສະຖານີສາຍທີ 9 ເນາະ ສາຍ 9 ສາຍ 9 ແຕ່ເຮົາຊິເດີນທາງໄປປ່ຽນສາຍທີ 3 ຢູ່ສະຖານີ ອີ່ຊານ ອີ່ຊານ ປ່ຽນສາຍໄປສາຍ 3 ຍັງບໍ່ແລ້ວເນາະ ຍັງຊິໄດ້ເດີນທາງຈາກສາຍ 3 ໄປຫາຊ່າງໄຫ່ຫົວເຊີຈ້ານ ແມ່ນແລ້ວ ຈາກຊ່າງໄຫ່ຫົວເຊີຈ້ານ ແລ້ວກະຊື້ປີ້ໄປຕໍ່ທີ່ໜານຈິງຈ້ານເນາະ ເຊິ່ງວ່າມື້ນີ້ເຮົາຊິໄປທ່ຽວຢູ່ໜານຈິງໜຶ່ງມື້ໜຶ່ງຄືນ ແລ້ວຫຼັງຈາກນັ້ນກະຊິເດີນທາງໄປວູຮານ ແມ່ນບໍ່ແຮັບປີ້? ແມ່ນແລ້ວ ແລ້ວຕອນນີ້ຢູ່ສະຖານີ ດຽວລໍຖ້າລົດໄຟ. ຍັງບໍ່ຮອດຊ່າງໄຫ່ຈ້ານເທື່ອ ຕອນນີ້ກຳລັງມາປ່ຽນສາຍຢູ່ທີ່ສາຍ 3 ຄາດວ່າມື້ນີ້ຮອດໜານຈິງໜ້າຈະປະມານ 3 ໂມງແລງ ກຳລັງລໍຖ້າລົດໄຟຈະໄປຕໍ່ທີ່ຊ່າງໄຫ່ຈ້ານ ແລ້ວກໍຊິໄປປ່ຽນລົດຢູ່ອີກ ຈາກຊ່າງໄຫ່ຈ້ານໄປໜານຈິງ ໃຊ້ເວລາປະມານຈັກຊົ່ວໂມງກວ່າປີ? ຮະ? ຊ່າງໄຫ່ຮອດໜານຈິງ 4 ຊົ່ວໂມງເນາະ 4 ຊົ່ວໂມງ ໂຮງແຮມກໍຍັງບໍ່ໄດ້ຈອງ ລໍເອົາແບບສະບາຍໆ ກຳລັງຈະເດີນທາງໄປຊ່າງໄຫ່ຈ້ານ ບໍ່ມີບ່ອນນັ່ງເລີຍ ຢືນເອົາ. ດຽວຮອດຊ່າງໄຫ່ຈ້ານແລ້ວກໍຊິໄປຊື້ປີ້ ເພາະວ່າເຮົາສອງຄົນບໍ່ໄດ້ຈອງປີ້ຜ່ານແອັບ ດຽວໄປວັດໃຈກັນເອົາຢູ່ສະຖານີ ຖ້າບໍ່ມີກໍຊິໄດ້ນອນຢູ່ສະຖານີລົດໄຟ ຄິດວ່າມື້ນີ້ໜ້າຈະໄດ້ເດີນທາງໄປໜານຈິງຢູ່ດອກເນາະ. ແຮັບປີ້ ຊື້ປີ້ໄປໜານຈິງ ກໍພາສປອດມາ ຢູ່ໃນຫັ້ນແຫຼະ. ອັນນີ້ເປັນບັນຍາກາດຂອງສະຖານີລົດໄຟຄວາມໄວສູງ. ມື້ບໍ່ແມ່ນມື້ເທດສະການກໍສາມາດມາຊື້ປີ້ໂດຍຕົງໄດ້ ແຕ່ວ່າຖ້າເປັນມື້ເທດສະການແລ້ວກໍຕ້ອງໄດ້ຈອງປີ້ໄວ້ກ່ອນ ເພາະວ່າມັນອາດຈະເຕັມໄດ້. ດຽວຕອນນີ້ຊິພາທ່ຽວຊົມທາງດ້ານໃນຂອງສະຖານີລົດໄຟຄວາມໄວສູງຊ່າງໄຫ່ ເບິ່ງກະສິ່ງອຳນວຍຄວາມສະດວກກະຫຼາຍ ໃຫຍ່ດີ. ດຽວຈະໃຫ້ທຸກຄົນໄດ້ເບິ່ງດ້ວຍຕາຂອງທ່ານເອງ ຜ່ານການຖ່າຍວິດີໂອ. ດຽວແວ່ເຕີມພະລັງກ່ອນ ເພາະວ່າຊິໄດ້ເດີນທາງອີກ 3 ຊົ່ວໂມງບໍ? 3 ຊົ່ວໂມງອະ 3 ຊົ່ວໂມງອະ 4 ຊົ່ວໂມງ 4 ຊົ່ວໂມງ ເດີນທາງອີກ 4 ຊົ່ວໂມງ. ຕອນນີ້ຢູ່ເທິງລົດໄຟເປັນທີ່ຮຽບຮ້ອຍ ກຳລັງຈະເດີນທາງໄປໜານຈິງ. ທຳອິດກະເວລາໄວ້ວ່າຊິຂີ່ລົດໄຟຄວາມໄວສູງປະມານຊົ່ວໂມງປາຍກໍໜ້າຈະຮອດໜານຈິງແລ້ວ ແຕ່ວ່າປີ້ເຕັມ ກໍເລີຍໄດ້ນັ່ງລົດໄຟທຳມະດາໄປ. ຄວາມໄວກໍບໍ່ຄ່ອຍໄວປານໃດ ໃຊ້ເວລາປະມານ 4 ຊົ່ວໂມງຮອດໜານຈິງ. ແມ່ນແລ້ວ ໃຊ້ເວລາ 4 ຊົ່ວໂມງຮອດໜານຈິງ ຄວາມໄວກໍປະມານ 250 ປະມານນີ້. ຈາກທີ່ໃຊ້ເວລາປະມານ 4 ຊົ່ວໂມງ ຕອນນີ້ກໍມາຮອດໜານຈິງຈ້ານແລ້ວ. ຕອນນີ້ ຈະຍ່າງລົງໄປຕີເທຍ ເພື່ອຈະເດີນທາງໄປຫາໂຮງແຮມຕໍ່. ຕອນນີ້ເວລາປະມານ 4 ໂມງກັບ 10 ນາທີ. ນີ້ມາຢືມ power bank ເນາະ ກໍເປັນຄວາມສະດວກອີກຢ່າງໜຶ່ງຢູ່ປະເທດຈີນ ເວລາແບັດໃກ້ຊິເບິດກໍສາມາດຢືມ power bank ໄດ້. ຢືມຕ້ອງໄດ້ເສຍເງິນເດ້ນີ້. ເສຍເງິນ 30 ນາທີຕໍ່ 1.5 ຢວນແມ່ນບໍ່? ຢູ່ນີ້ແພງ ຢູ່ພີ້ 2 ຢວນ. ຢູ່ນີ້ 2 ຢວນ. ເຄິ່ງຊົ່ວໂມງ 2 ຢວນ. ມາກິນໄສ້ກອກ ອຸ້ຍ ໂກ ພາສາຈີນ ປະທັງຊີວິດກ່ອນທີ່ຈະໄປຫາກິນເຂົ້າ. 谢谢阿姨。 谢谢。 这个是什么？ 拍视频。 视频。 给他拍个视频。 对，去旅游的时候要拍视频的。 行不行啊？要不要去看一下？ 可以，可以，但是我们等，我们先吃饭。 吃饭你这边吃多贵啊，那边上就有吃饭的。 没事，现在饿死了。 啊，那边上就有吃饭的。 我知道。 你往边上。 你就在这是吧？ 你先去吃饭，吃饭，我吃完了我喊你，赶快去吧。 ອາຫານປະຈຳໜານຈິງ ຄ້າຍໆບ້ານເຮົາເປັນເຝີພວກ 如果找不到我先去逛。 ເຄື່ອງປຸງຢູ່ປະເທດຈີນງ່າຍໆເລີຍ ເວລາກິນເຝີຄືຫຍັງ ຊີອິ້ວ ແລ້ວກະໝາກເຜັດ ເທົ່ານັ້ນພໍ ບໍ່ໄດ້ຍາກຫຍັງຫຼາຍ. ຕອນນີ້ສະຖານະການຕຶງຄຽດຫຼາຍ ກຳລັງຫາໂຮງແຮມ ເພາະວ່າບໍ່ໄດ້ຫາໂຮງແຮມມາ ແລ້ວກໍຕັ້ງລາຄາໄວ້ປະມານ 150 ປາຍຢວນ ແຕ່ວ່າໂທໄປຖາມໂຮງແຮມ ເພິ່ນບໍ່ອະນຸຍາດໃຫ້ທາງຄົນຕ່າງປະເທດພັກ ຕ້ອງແມ່ນລາຄາປະມານ 200 ບາດ ແຕ່ວ່າລອງຖາມເບິ່ງ ລໍຖາມເບິ່ງ ຄັນບໍ່ໄດ້ແທ້ກໍຕ້ອງເອົາລາຄາປະມານ 200 ບາດຂຶ້ນໄປ. ຫຼັງຈາກກິນເຂົ້າແລ້ວ ຕອນນີ້ກໍຫາໂຮງແຮມໄດ້ເປັນທີ່ຮຽບຮ້ອຍ ລາຄາ 200 ປາຍ ລາຄາເກີນທີ່ເຮົາຄາດໄວ້ 200 ປາຍ ເພິ່ນໃຫ້ຄົນຕ່າງປະເທດໄດ້ເຂົ້າພັກ 100 ປາຍຢູ່ໜານຈິງບໍ່ໄດ້ ບໍ່ຄືຢູ່ຊຽງໄຮ້ 100 ປາຍ 150 ກໍສາມາດເຂົ້າໄປໄດ້ລະ. ໃນມາຮອດໂຮງແຮມແລ້ວ ແຕ່ວ່າຕ້ອງໄດ້ຍື່ນພາສປອດໃຫ້ກັບທາງພະນັກງານເພິ່ນ. ບາງໂຮງແຮມກະເປັນຄົນຕ່າງປະເທດ ເພິ່ນກະບໍ່ໃຫ້ພັກ ຕ້ອງລາຄາປະມານ 200 ປາຍຢວນຂຶ້ນໄປ. ບໍ່ແມ່ນ ຕ້ອງປະມານໂຮງແຮມສີ່ດາວ. ສີ່ດາວຫຼືຫ້າດາວ ຄືແຮັບປີ້ວ່າເມື່ອກີ້ນີ້. ໄປເບິ່ງຫ້ອງ ສົມກັບລາຄາບໍ່? ໄອ້ ມາລະ ໂອ້ ຄັກແທ້. ເປີດໄຟ ເປີດໄຟ. ດຽວໃຫ້ເບິ່ງຫ້ອງ ລາຄາ 200 ກວ່າໆ ບ່ອນນອນຕຽງດຽວ ຖືວ່າໂອເຄ ສົມກັບລາຄາທີ່ຈ່າຍໄປ. ດຽວມ້ຽນເຄື່ອງມ້ຽນຂອງແລ້ວ ເຮົາຊິໄປຍ່າງຫຼິ້ນຢູ່ກຳແພງເນາະ ກຳແພງຢູ່ເມືອງໜານນິງ. ດຽວຖ່າຍວິດີໂອໃຫ້ເບິ່ງ. ກຳລັງຍ່າງຫຼິ້ນຕົວເມືອງໜານຈິງ ກຳລັງຊິໄປກຳແພງຍັກໃນຕົວເມືອງ ແຕ່ວ່າຕອນນີ້ປິດແລ້ວ. ຊິໄປຍ່າງຫຼິ້ນທາງດ້ານຮອບນອກກໍໄດ້ເນາະ ແຕ່ວ່າມື້ອື່ນເຊົ້າຕ້ອງຂຶ້ນໃຫ້ໄດ້ ໄດ້ມາລະ. ແຮັບປີ້ເນາະ ກະເວລາພາດເພິ່ນວ່າ 9 ໂມງ ແທ້ຈິງແລ້ວ 6 ໂມງ. ເຈົ້າບໍ່ໄດ້ເອີ້ນວ່າກະພາດ ເບິ່ງຜິດ ເບິ່ງຜິດ. ບໍ່ເປັນຫຍັງ ຍ່າງເລາະຫຼິ້ນແຖວນີ້ກໍໄດ້. ຍ່າງມາຮອດແລ້ວ ກັບກຳແພງເມືອງໜານຈິງ ຢູ່ທາງດ້ານຫຼັງ. ດຽວຊິເຂົ້າໄປເບິ່ງທາງໃນເນາະ ກັບຄວາມສວຍງາມ. ໜານຈິງແຕ່ກ່ອນກໍເປັນເມືອງຫຼວງຂອງປະເທດຈີນເນາະ ກ່ອນຈະມີການປະຕິວັດຈີນ. ກໍຖືວ່າເປັນອີກໜຶ່ງເມືອງທີ່ມີຄວາມສຳຄັນ ແລ້ວກໍເປັນເມືອງເອກຂອງມົນທົນຈຽງຊູ. ຖືວ່າເປັນອີກໜຶ່ງເມືອງທີ່ມີຄວາມຈະເລີນ ແລະກະທັນສະໄໝໃນປະເທດຈີນ. ແຕ່ດຽວນີ້ດຽວຈະພາເຂົ້າໄປເບິ່ງຢູ່ທາງດ້ານໃນ ແຕ່ວ່າຕອນຄ່ຳໄຟມັນຢາກໜ້ອຍ ກໍຢາກມືດໆແດ່ໜ້ອຍໜຶ່ງ. 3 ມື້ກ່ອນນີ້ໄດ້ໄປຫຼິ້ນປັກກິ່ງເນາະ ໄດ້ໄປຮຽນຮູ້ກ່ຽວກັບປີເຊຍ ຄືໂຕນຳໂຊກ ຊິນຳໂຊກທາງດ້ານການແບບ ພວກນັກພະນັນ ພວກນັກສ່ຽງໂຊກ ກໍໄດ້ມາໂຕໜຶ່ງເນາະ ແຕ່ຈະບໍ່ໂຊໃຫ້ເພິ່ນເບິ່ງ. ມື້ນີ້ຈະມາລອງສ່ຽງໂຊກວ່າໄດ້ຫຍັງເບິ່ງ. ເອົາ ລອງກູດເບິ່ງ. 一张多少钱？ 50. 50 ຢວນເນາະ. ດຽວຊິລອງເບິ່ງວ່າຊິໄດ້ຫຍັງບໍ່. 挑是吧？ ຊິໄດ້ຫຼືວ່າຊິເສຍເງິນໄປແລ້ວບໍ່ນີ້? 你解释一下怎么玩？ 啊，这里直接刮到现金就可以。这里要刮三个相同的100，这个右上角有个数字，跟它对上就可以。 这个再说一遍。 直接刮现金就可以。 刮到现金。 现金，对。 อ๋อ 对。 ອັນນີ້ 这里刮三个相同的。 ອັນນີ້ຂູດເຫັນນັ້ນ ເປັນເງິນ ເປັນເງິນແລ້ວກໍແມ່ນໄດ້. ໂຕນີ້ນີ້ຕ້ອງແມ່ນສາມອັນຄືກັນ ຈຶ່ງຈະໄດ້. 这里右上角有个数字，跟它对上就可以。 ຢູ່ເຈຍນີ້ ໂຕນີ້ຢູ່ເຈຍນີ້ມັນຈະມີຕົວເລກ ບໍ່ແມ່ນຈຳນວນເງິນ. ສົມມຸດ 50 ຢວນ ເຮົາເປີດມາເຫັນຕົວເລກອື່ນ ຄ້າຍໆ 50 ຢວນ ເຮົາກໍຊິໄດ້. ເອີຍ ລອງເບິ່ງ. ລະວັງງ່າຍໆ ລະວັງງ່າຍໆ. ເລີ່ມ ເລີ່ມ 有运气吗？ 有，一定会有好运的。 好。 哎，怎么这样？ 这样就没有。 哎，这个是假的。 不会，这它里面本来就有空点嘛。它不是每一张都有钱吗？ 还有机会吗？ 有机会，还有两次。 ໃບໜຶ່ງມັນຊິມີອັນຫຼິ້ນສາມອັນ ໜຶ່ງ ສອງ ສາມ ກໍຄືອະທິບາຍໄວ້ແລ້ວເນາະ ເມື່ອກີ້ເນາະ. 现金没有了。 要相同三个是吧？ ອັນນີ້ຕ້ອງໃຫ້ມັນຄືກັນເນາະ ສາມໂຕ. ເອີ ເບິ່ງຄືຮ້ອຍວັບແລ້ວ ແລ້ວວັບແລ້ວນີ້ ຕ້ອງໃຫ້ຮູບອັນນີ້ນະ ສາມອັນຄືກັນ ມັນໄດ້ຕົວນັ້ນ. ອຶບ ໃຫ້ມັນຊູຫຼາຍ. 这个没有了是吧？ ອັນນີ້ເຮົາຊິຂູດເບິ່ງກ່ອນເນາະ ວ່າມັນມີ ຕົວເລກ ຈຳນວນເງິນເທົ່າໃດເນາະ ແລ້ວເຮົາຈັ່ງຊິເບິ່ງເຈຍມັນເນາະ ວ່າມັນເປັນເລກຫຍັງ. ເນາະ ມັນຊິເປັນເລກ ອຸ້ຍ ໜ້າປ່ຽນ ມາລຸ້ນກັນເນາະ. 有没有这个数字？你们是在这边上学的吗？ 没有，来旅游。 ມັນມີຕົວນີ້ເນາະ ຄືຕົວເລກຕົວໜຶ່ງເນາະ ເຮົາຊິໄດ້ເນາະ. ເອົາ ມາລຸ້ນນຳກັນເນາະ. ເລກ 3 ບໍ່ມີ. 他们是老挝的。 ເບິດໄປແລ້ວ ເບິດໄປແລ້ວ 50 ຢວນ. 他刚刚说了，刚刚说了。哎，你们的中文讲得非常好的。 哎呀。 你也来一张好吗？你也来一张。 什么？ 你也来 一张吗？不要，不要，不要， 不要了，他就没中。然后有中的话，他就会有60啊。 ຈຽບວັບເນາະ. ເອີ ບໍ່ໄດ້ ມື້ນີ້ກໍກິນໝີ່ຕາມເຄີຍ. ຖືວ່າ ຖືວ່າຄວາມເຊື່ອທີ່ໄດ້ມາ ຖືວ່າ ບໍ່ໄດ້ ບໍ່ໄດ້ ເບິດໄປ 50 ຢວນ. ມັນບໍ່ມີຫຍັງຫວາ? 你是不是有那个必修的？ 啊？ 必修。 什么叫必修？什么叫必修？ 没有，没有，没有。 你听不懂。我们这个彩票是什么彩票？你看，你看这个字啊。 那好了。 扶老助残。 ຕອນນີ້ກຳລັງນັ່ງຖ້າລົດຕາຕີ ຫຼືວ່າຕາເຊີ ເພາະວ່າເອີ້ນລົດເນາະ ນີ້ກຳລັງນັ່ງຖ້າຢູ່ ມາຮັບແລ້ວກໍຊິໄປກິນເຂົ້າ. ຄັນແມ່ນເປັນໄທກໍແກັບ ແກັບ ຫຼືວ່າອູເບີ ຫຍັງປະມານນັ້ນ. ມື້ນີ້ກໍພໍສ່ຳນີ້ກ່ອນ ໄປກິນເຂົ້າ ເພາະວ່າມາຜິດໂມງ ບໍ່ໄດ້ຂຶ້ນກຳແພງ ຍ່າງຢູ່ດ້ານໃນກໍຄ້າຍໆຊິເປັນສວນສາທາລະນະ. ດຽວມື້ອື່ນຕື່ນມາແຕ່ເຊົ້າ ຊິໄປຖ່າຍຢູ່ເທິງກຳແພງໃຫ້ເບິ່ງ ຊິຣີວິວໃຫ້ເບິ່ງເນາະ ວ່າມາຫຼິ້ນນີ້ແລ້ວຈະໄດ້ມາຫຼິ້ນຫຍັງແດ່. ເພາະເວລາສັ້ນ ດຽວຊິພາມາແຕ່ກຳແພງບ່ອນດຽວ. ມື້ອື່ນຊິໄດ້ເດີນທາງໄປອູຮັງ. ລົດມາພໍດີເລີຍ. ມາກິນຫຍັງ? ຂາແກ່ບໍ່? ຂາຍ ມາກິນຂາຍ ເພິ່ງແປງ. ຮະ? ຈັບເວລາ 3 ຊົ່ວໂມງ 98 ຢວນ. ນີ້ຊິພາດີເຈມາກິນອາຫານຂຶ້ນຊື່ຂອງ ໜານຈິງເນາະ ຫຼືວ່າໜານຈິງ. ແມ່ນຫຍັງ ອາຫານຫຍັງ? ສ່ວນຫຼາຍເຂົາຊິກິນແບບປິ່ນຂາແກະ. ປິ່ນຂາແກະ. ໄປເບິ່ງໜ້າເຮົາສອງຄົນນີ້ຄືຊິໄດ້ກິນເລີຍ ເປັນປີ້ງນ້ອຍໆ. ເອີ ລາຄາສູ້ເພິ່ນບໍ່ໄຫວ. ລາຄາສູ້ບໍ່ໄຫວເນາະ ແຕ່ວ່າໃຈເຮົາສູ້. ແມ່ນ ເຮົາຕ້ອງກິນໃຫ້ໄດ້. ກິນໃຫ້ໄດ້. ຮ້ານກິນດື່ມຢູ່ຈີນກະຊິເປັນສະໄຕນີ້ ພວກຊາວເຜົ່າ ຫຼືວ່າປີ້ນຈີນ ບໍ່ຊັ້ນກະເປັນພວກຈຸ່ມ ແລ້ວກະມີຈິບໆເບຍແດ່ໜ້ອຍໜຶ່ງ ບໍ່ຊັ້ນກະຈະເປັນພວກກິນພວກເປັນເສັ້ນ ພວກມ້ຽນເນາະ ເປັນອາຫານທີ່ນິຍົມຂອງຄົນຈີນ. ຊາວເຜົ່າ ປີ້ງຈີນເຫາະ? ແມ່ນແລ້ວ. ຊິກິນຫຍັງ? ກິນປີ້ງໜານຈິງ. ປີ້ງໜານຈິງ. ເຮົາຕ້ອງກິນເບິດທຸກເມືອງຂອງປີ້ງ. ດຽວລໍຖ້າອີກຈັກໜ້ອຍໜຶ່ງເນາະ ແຮັບປີ້ເປັນເຈົ້າມືມື້ນີ້ກຳລັງຊິສັ່ງມາ ບອກວ່າເຕັມທີ່. ກິນອີ່ມແລ້ວມື້ນີ້ ໄດ້ກັບເມືອນອນ ກຽມເຄື່ອງກຽມຂອງ ມື້ອື່ນເດີນທາງຕໍ່. ເດີນທາງມື້ອື່ນຕື່ນເຊົ້າໆ ໄປເລາະຫຼິ້ນຢູ່ເທິງກຳແພງ ອາດຈະເປັນສວຍໆໜ້ອຍໜຶ່ງເນາະ ຊິໄດ້ເດີນທາງໄປເມືອງອື່ນຕໍ່ ຫຼິ້ນເມືອງລະໜ້ອຍ. ກັບມາຮອດຫ້ອງລະ ຍ່າງເລາະເມື່ອຍ ກິນເຂົ້າອີ່ມ ຕອນນີ້ຢາກອີກລະ ແຕ່ກະຕ້ອງນອນ ຄູ່ຫູຄູ່ຊາ ດຽວນອນເອົາແຮງພັກຜ່ອນກ່ອນ ມື້ອື່ນລຸຍຕໍ່. ຫວານອານ ຝັນດີ.